ນີ້ຄືທາງເຂົ້າບ້ານຕົ້ນແຫງເນາະ ເມືອງໄຊບູລີເນາະ. ຕົ້ນແຫງກັບບ້ານເວີນນີ້ກໍບໍ່ຢູ່ໄກກັນເນາະ ແຄ່ມີໄຮ່ນາໄຮ່ດຽວຂັ້ນ ຊັ້ນໆເນາະ. ຈາກບ້ານເວີນໄປຕົ້ນແຫງນີ້ ເປັນບ້ານແທບຈະບໍ່ສັງເກດບໍ່ອອກເນາະ ນຶກວ່າເປັນບ້ານດຽວຢູ່ຕ່າງຫາກເນາະ. ມາມື້ນີ້ກໍຄຶ້ມຟ້າຄຶ້ມຝົນໜ້ອຍໜຶ່ງເນາະ ມີຝົນໂປຍປາຍລົງມາ ທາງກໍຊິເປື້ອນໆໜ້ອຍໜຶ່ງເນາະ. ກໍຊິພາໄປເລາະເບິ່ງບຸນບັ້ງໄຟ ບຸນປະຈຳປີວ່າຊັ້ນຊະເນາະ ຂອງບ້ານເວີນ ຕົ້ນແຫງວ່າຊັ້ນຊະ. ກະໄດ້ຍິນແຕ່ຂ່າວເນາະວ່າ ບ້ານຕົ້ນແຫງນີ້ ການຫຼິ້ນບຸນບັ້ງໄຟນີ້ມ່ວນຊື່ນຫຼາຍ ມີຜູ້ຄົນເຂົ້າຊົມເຂົ້າມາເບິ່ງນີ້ກະຈຳນວນຫຼວງຫຼາຍແຕ່ລະປີເນາະ. ປີນີ້ແອັດກະຊິມາເບິ່ງເນາະ ມາເລາະເບິ່ງວ່າຊັ້ນຊະ ມາປີແລກວ່າຊັ້ນຊະ ປີນີ້ກະໄດ້. ບ້ານຕົ້ນແຫງນີ້ກະເປັນບ້ານໜຶ່ງທີ່ຢູ່ໃນແຄມເຊເນາະ ກະບໍ່ເຊີງວ່າຕິດແຄມເຊເນາະ ກະໃກ້ແຄມເຊວ່າຊັ້ນຊະ. ເພິ່ນຈະມີຊົນລະປະທານເຮັດນາແຊງເນາະ ທຸກປີກໍຈະມີຄອງຊົນລະປະທານຈັ່ງຊັ້ນເນາະ. ແຕ່ວັດນີ້ກໍຊິງອຍຢູ່ແຄມເຊເນາະ ຢູ່ໃກ້ໆແຄມເຊເນາະ. ເຮົາຊິໄປເບິ່ງພ້ອມໆກັນຊັ້ນຊະ. ນີ້ຄືສະຖານທີ່ຂ້າງວັດເນາະ ຊິເລາະລົງໄປນີ້ກໍຄືໄປເບິ່ງທາງສະໜາມບັ້ງໄຟເນາະ. ເພິ່ນຈະຈັດຢູ່ແຄມທົ່ງນາ ຫຼືວ່າແຄມເຊເນາະ. ບັນຍາກາດກະຄຶ້ມໆຝົນໜ້ອຍໜຶ່ງເນາະ ທຳມະຊາດກະຊິສວຍງາມວ່າຊັ້ນເນາະ. ທາງຫາບັ້ງໄຟເພິ່ນກະຊິແຄມທາງ ທາງແດງນີ້ແຫຼະວ່າຊັ້ນຊະ. ທາງນີ້ກະອາດຊິໄປເລາະແຄມເຊ ວ່າຊິໄປບ້ານໄຊສູງ ບ້ານຫຍັງສັກຢ່າງເນາະ ແອັດກໍບໍ່ເຄີຍໄປວ່າຊັ້ນເນາະ. ມື້ນີ້ກະເປັນວົງດົນຕີຂອງ NB Sound ເນາະ ມາລົງວ່າຊັ້ນຊະ. ກໍມີຜູ້ຄົນເນາະ ເດີນໄປມາເນາະ ຕາມເສັ້ນທາງເນາະ. ທາງນີ້ກໍຈະເປັນທາງແບບຜ່ານແດ່ວ່າຊັ້ນເນາະ ທາງຜ່ານໄປຕາມໝູ່ບ້ານເນາະ ກໍເລີຍມີແບບຄົນອອກຄົນເຂົ້າແບບຕະຫຼອດເວລາວ່າຊັ້ນເນາະ. ເປັນຮົ້ວຂອງວົງດົນຕີເພິ່ນເນາະ. ຢູ່ນີ້ກໍມີປ້ຳນ້ຳມັນ ປ້ຳນ້ຳມັນເນາະ. ບັນຍາກາດແຄມທົ່ງນາເນາະ ນ້ອງໆ FC ສວຍງາມເນາະ ບັນຍາກາດກວ້າງຂວາງດີເນາະ ໂປ່ງໂລ່ງ ແປນຫູແປນຕາວ່າຊັ້ນເນາະ. ທາງບັ້ງໄຟເພິ່ນກໍຊິກາຍໃສ່ຕົ້ນໄມ້ເລີຍ. ນີ້ຄືສະໜາມບັ້ງໄຟທາງແຄມເຊເນາະ. ນັ້ນກໍຄືປະຕູໂຂງເນາະ ທາງເຂົ້າວັດ ເຂົ້າໄປໃນເລີຍວ່າຊັ້ນເນາະ. ນີ້ກໍເປັນຂະບວນຟ້ອນສິລະປະທາງນ້ອງໆເຍົາວະຊົນເນາະ ທາງໂຮງຮຽນບ້ານຕົ້ນແຫງວ່າຊັ້ນເນາະ. ເພິ່ນກໍຊິມີການປະກວດຟ້ອນລຳເນາະ ໃນແຕ່ລະປີປະມານນີ້ເນາະ. ທາງປະຕູໂຂງເນາະ ທາງເຂົ້າ ແລ້ວກໍມີຂະບວນແຫ່ເຊິ່ງບັ້ງໄຟ ຫຼືວ່າແຫ່ຂີ້ເຫຼົ້າ ຫຼືວ່າແຫ່ປູຕາ ຫຼືສັກຢ່າງນີ້ເນາະ. ແຕ່ລະບ້ານອາດຈະຮ້ອງບໍ່ຄືກັນ ແຕ່ບ້ານແອັດເຂົາຈະຮ້ອງວ່າການແຫ່ປູຕາ ເອົາປູຕາອອກມາຫຼິ້ນ ມາຫຼິ້ນມາທ່ຽວ ແລ້ວກໍຊິສົ່ງ ຈະມາຖອດຂີ້ເຫຼົ້າແລ້ວກໍສົ່ງ. ນີ້ກໍຄືບ້ານນີ້ກໍຈະຮ້ອງກັນໄປເລີຍເນາະ ກໍຖືເປັນປະເພນີແບບດັ້ງເດີມເນາະ ມີກອງ ມີຫຍັງຕ່າງໆ ມີສຽງດົນຕີເນາະ ມີຟ້ອນ ມີເຕັ້ນ. ນີ້ຄືສາລາບ້ານຕົ້ນແຫງ. ອັນນີ້ກໍຄືນ້ອງໆເຍົາວະຊົນເນາະ ຊິກຽມຟ້ອນ ແອັດກໍຕັດວົກໄປວົນມາ ມີທັງ ເຕັນເນາະ ກາງຢູ່ນະ ເຕັນກຳມະການຂອງນັກຟ້ອນວ່າຊັ້ນຊະ ກຳມະການຈັດງານເພິ່ນວ່າຊັ້ນເນາະ ຄະນະຈັດງານເພິ່ນເນາະ ແກ່ນາງໂຮມ ຫຼືວ່າຜູ້ປົກຄອງນ້ອງນັກຮຽນປະມານນີ້ເນາະ ປະມານສະໜາມ ສະໄໝເດີ່ນວັດ. ມື້ນີ້ກໍທ້ອງຟ້າຄຶ້ມໆ ເປັນແບບຝົນຕົກເນາະ ແມ່ນກໍຕົກໄຫຼໄປແລ້ວກໍຢຸດເນາະ ແຈດໄປແຈດມາຢູ່ ກໍກ້ອງເຮົາກໍຮູ້ສຶກຊິບໍ່ ພາບເລີຍບໍ່ຢາກປານໃດເນາະ ເພາະວ່າມັນແດດ ມັນຄຶ້ມໆເນາະ. ອັນນີ້ກໍຄອງມ່ວນຊື່ນທາງບ້ານຕົ້ນແຮງເພິ່ນ ສະໜຸກສະໜານກັນໄປເນາະ ກໍເປັນປະເພນີອີກແບບໜຶ່ງເນາະ ກໍຫຼາຍໆບ້ານກໍຊິມີຄືກັນເນາະ ແຕ່ວ່າຊິໜ້ອຍຊິຫຼາຍອາດຈະຂຶ້ນກັບບ້ານເນາະ ຂຶ້ນກັບຄວາມສາມັກຄີວ່າຊັ້ນເນາະ. ແຕ່ບ້ານຕົ້ນແຮງນີ້ກໍພໍຫຼວງຫຼາຍວ່າຊັ້ນເນາະ ບໍ່ໄດ້ແມ່ນແຕ່ວ່າກຸ່ມດຽວເນາະ ສອງກຸ່ມສາມກຸ່ມເນາະ ການແຫ່ການຟ້ອນ ເດີ່ນກໍຄ່ອນຂ້າງກວ້າງເດ້ ເດີ່ນວັດ ສະແດງວ່າຄວາມສາມັກຄີນີ້ກໍລະດັບໜຶ່ງອີກ ການຮ່ວມນ້ຳໜຶ່ງໃຈດຽວກັນວ່າຊັ້ນເນາະ. ອັນນີ້ກໍເຮົາມາເບິ່ງການຟ້ອນສິລະປະຂອງນ້ອງນັກຮຽນເນາະ ອັນນີ້ຈະຊິເປັນ ມ.ປາຍ ຫຼືວ່າ ມ.5 ມ.6 ເນາະ ປະມານນີ້ນະ. ກໍມີສອງຊຸດເນາະ ເພິ່ນຊິເອົາມາຟ້ອນມື້ນີ້ນະ ມາປະກວດ ມາຫຍັງສັກຢ່າງນີ້ແຫຼະເນາະ ຫຼືວ່າປະມານ ກໍຫຼວງຫຼາຍຜູ້ຄົນເນາະ ທີ່ເຂົ້າມາ ເຕັມເລີຍ ທີ່ມາເປັນກຳລັງໃຈເນາະ ມາເປັນກຳລັງໃຈ ມາເບິ່ງວ່າຊັ້ນຊະ ຂະບວນຟ້ອນລຳນີ້ເນາະ ຂອບສະໜາມເນາະ ຂອບເດີ່ນວັດວ່າຊັ້ນເນາະ ຜູ້ຄົນກໍຫຼວງຫຼາຍ. ເພິ່ນກໍຊິກຽມແຫ່ຕົ້ນນຳຊັ້ນຊະເນາະ ເພິ່ນ ເພາະວ່າຕົ້ນກັນເພິ່ນຍັງບໍ່ໄດ້ແຫ່ ກໍລໍໃຫ້ນ້ອງຟ້ອນກ່ອນຊັ້ນຊະ. ນີ້ກໍການແຫ່ເພິ່ນເນາະ ການສະໜຸກສະໜານຊັ້ນຊະເນາະ ການຟ້ອນລຳ ການແຫ່ສັກຢ່າງເນາະ ກໍບ້ານເຮົາຈະເອີ້ນວ່າການແຫ່ປູຕາປະມານນີ້. ຝົນກໍຕົກໄປມື້ເຊົ້າເນາະ ມາກໍເຊົ້າມື້ກີ້ນີ້ ຝົນກໍນີ້ ບັນຍາກາດກໍພໍດີຊຸ່ມຊື່ນຊຸ່ມເຢັນວ່າຊັ້ນເນາະ. ການເຕັ້ນລຳຂອງເຂົາເຈົ້າກໍສຸພາບ ສຸພາບເນາະ ໂຍກຍ້າຍສ່າຍໄປມາ. ເປັນກຸ່ມເປັນກ້ອນໄດ໋ເນາະ ເປັນຂະບວນເນາະ ຫຼາຍກ້ອນເນາະ ເຈົ້າເຮັດ. ພາບລວມໆກໍມ່ວນຊື່ນເນາະ ເປັນເຂົາເຈົ້າມ່ວນຊື່ນເນາະ ບໍ່ໜ້າແຕ່ລະປີຄົນຈັ່ງຫຼວງຫຼາຍວ່າຊັ້ນເນາະ. ການຫຼິ້ນເຂົາເຈົ້າກໍພ້ອມໃຈກັນເນາະ ນີ້ເນາະ ແຕ່ງຕົວກໍສຸພາບດີໄດ໋ ເບິ່ງເຂົາເຈົ້າເຮັດ. ມື້ໜຶ່ງນີ້ເຮົາຈະເຫັນກອງຕຸ້ມເນາະ ມັນຈະເປັນກອງຍາວເດ້ ຄົນລະແກ້ງຄົນລະຄະນະກັນ. ຊິເກັບລວມໆເນາະ ອັນນີ້ກໍຄືສິລະປະທາງນ້ອງໆ ອາດຊິເປັນ ປ. ເນາະ ນີ້ຊິເປັນ ປ.3 ປ.4 ປະມານນີ້ນະ ປ.2 ປ.3 ເນາະ ສຳລັບເຕັ້ນ ຄະນະທີສອງເພິ່ນໃນຊຸດ ມັນມີສອງຊຸດເນາະ ຊຸດໜຶ່ງ ຊຸດສອງ ຊຸດນ້ອຍ ຊຸດໃຫຍ່ຊັ້ນຊະ. ຫຼັງຈາກເຕັ້ນໄປແລ້ວ ເພິ່ນກໍຊິມີເງິນລາງວັນໃຫ້ເດ້ ແຕ່ລະທີມ ແຕ່ລະ